ສາວລາວບໍ່ລອດ ຖືກຕຳຫຼວດໄທຈັບໄດ້ ເມື່ອເປີດຮ້ານຂາຍກັບເຂົ້າເອງ. ນີ້ນະຄັບພີ່ນ້ອງ ນີ້ຄືສາວລາວນະຄັບ ທີ່ມາທຳງານຢູ່ໃນປະເທດໄທນະຄັບ ແລະ ມີເອກະສານຄົບທຸກຢ່າງນະຄັບ ແຕ່ວ່າເປີດຮ້ານຂາຍຂອງເອງ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ. ນະຄັບພີ່ນ້ອງ ລ່າສຸດສາວລາວນະຄັບ ໄປບໍ່ລອດ ເປີດຮ້ານຂາຍຂອງເອງ ເປີດຮ້ານຂາຍກັບເຂົ້ານະຄັບ. ຄືເອກະສານກໍມີຄົບທຸກຢ່າງເນາະ ບໍ່ວ່າຈະເປັນພາສປອດ ໃບອະນຸຍາດທຳງານນະຄັບ ແຕ່ມາທຳໃນສິ່ງທີ່ຜິດກົດໝາຍ ກໍຄືທຳອາຊີບສະຫງວນຂອງຄົນໄທນະຄັບ. ເພາະວ່າອັນນີ້ນະຄັບ ອາຊີບຕົງເນີ້ຍ ການຄ້າຂາຍ ເປີດຮ້ານຂາຍຂອງເອງ ນີ້ຄືອາຊີບທີ່ທາງກົດໝາຍນະຄັບ ກົດໝາຍປະເທດໄທເນີ້ຍ ຄຸ້ມຄອງໄວ້ໃຫ້ກັບສະເພາະຄົນໄທເທົ່ານັ້ນນະຄັບ. ຄົນຕ່າງດ້າວ ຄົນຕ່າງຊາດ ບໍ່ມີຜູ້ໃດທີ່ມາສາມາດເປີດໄດ້ນະຄັບ ຫຼືວ່າຖ້າເປີດໄດ້ກໍຈະເປັນ work permit ນະຄັບ ທີ່ວ່າມາທຳທຸລະກິດ ແລະ ທຸລະກິດນັ້ນກໍຕ້ອງມີຫຸ້ນສ່ວນກັບຄົນໄທ. ແຕ່ສາວລາວຄົນນີ້ເຂົ້າມາທຳງານ ມີເອກະສານຄົບທຸກຢ່າງ ແລະ ມາເປີດຮ້ານຂາຍຂອງເອງ ເປີດຮ້ານຂາຍກັບເຂົ້ານະຄັບ. ແຕ່ບ່າວລຳກໍບໍ່ຮູ້ນະຄັບ ເພາະວ່າບໍ່ໄດ້ບອກສະຖານທີ່ນະຄັບຜົມເນາະ ບອກແຄ່ວ່າເຈົ້າໜ້າທີ່ຈັບແມ່ຄ້າສັນຊາດລາວນະຄັບ ມີໜັງສືເດີນທາງ ແລະ ໃບອະນຸຍາດທຳງານ ຕຳແໜ່ງກຳມະກອນ ແຕ່ເປີດຮ້ານຂາຍກັບເຂົ້າເອງ ຜິດມາດຕາ 8 ບັນຊີທີ 4 ນະຄັບ. ຄືມີແຄ່ນີ້ນະຄັບ ທີ່ລະບຸໄວ້ເນາະ ບໍ່ໄດ້ບອກສະຖານທີ່ ຫຼືວ່າທີ່ເກີດເຫດນະຄັບ ບໍ່ໄດ້ບອກນະຄັບ. ນີ້ຄືສາວລາວນະຄັບ ແລະ ບ່າວລຳກໍຢາກຝາກເຖິງຄົນລາວຫຼາຍໆຄົນທີ່ວ່າເຂົາມາທຳງານຢູ່ໃນປະເທດໄທນະຄັບ ບອກວ່າ ຢ່າໄປເຮັດນະຄັບ ໃນສິ່ງທີ່ເຂົາຫ້າມ ຫຼືວ່າໃນສິ່ງທີ່ຜິດກົດໝາຍ. ນີ້ຄືຜິດກົດໝາຍນະ ເພາະວ່າອາຊີບຕົງນີ້ ອາຊີບຄ້າຂາຍ ຫຼືວ່າອາຊີບທີ່ເປີດຮ້ານຂາຍຂອງເອງ ເປັນອາຊີບທີ່ທາງກົດໝາຍໄທຄຸ້ມຄອງໄວ້ໃຫ້ກັບຄົນໄທ ຄືຄົນຕ່າງຊາດຕ່າງດ້າວ ບໍ່ມີຜູ້ໃດສາມາດທີ່ຈະທຳຕົງນີ້ໄດ້ນະຄັບ ນອກຈາກວ່າມີຫຸ້ນສ່ວນເປັນຄົນໄທ ແລະ ເອກະສານກໍຄືເປັນ work permit ນະຄັບ ທີ່ວ່າມາທຳທຸລະກິດເທົ່ານັ້ນນະຄັບຜົມນະ. ແລະ ຖ້າຄົນທີ່ວ່າເດີນທາງມາແບບນີ້ນະຄັບ ມາເປີດຮ້ານ ຫຼືວ່າມາເປີດທຸລະກິດ ຢ່າງນ້ອຍໆນະຄັບ ເງິນໃນບັນຊີກໍຕ້ອງມີເທົ່າໃດນະ 500,000 ບໍ່ ຫຼືວ່າ 1 ລ້ານບາດ ຫຍັງຈັກຢ່າງ ບ່າວລຳກໍຈຳບໍ່ໄດ້ນະຄັບ. ແຕ່ວ່າຕ້ອງມີເງິນໃນບັນຊີ ເພາະວ່າຖ້າມາຍື່ນເອກະສານຕ່າງໆນະຄັບ ທາງເຈົ້າໜ້າທີ່ກໍຈະມີການຕວດສອບນະຄັບ ວ່າເງິນໃນບັນຊີມີເທົ່າໃດນະຄັບ ມັນເໝາະບໍ່ກັບການທີ່ມາເປີດທຸລະກິດນະຄັບ ຫຼືວ່າເປີດຮ້ານອາຫານຫຍັງຕ່າງໆນະຄັບ ພາຍໃນປະເທດໄທ ແລະ ຫຸ້ນສ່ວນກໍຕ້ອງເປັນຄົນໄທນະຄັບ. ນີ້ຄືທີ່ບ່າວລຳໄດ້ໄປຫາຂໍ້ມູນມານະຄັບເນາະ ໄດ້ໄປຫາຂໍ້ມູນມາ ແລະ ສາວລາວຄົນນີ້ເຂົ້າມາໃນຖານະແຮງງານນະຄັບ ມີໃບອະນຸຍາດທຳງານຢ່າງດີ ກໍຄືເປັນແຮງງານກຳມະກອນທຳມະດາທົ່ວໄປ ແຕ່ສາວລາວຄົນນີ້ກັບມາເປີດຮ້ານຂາຍຂອງເອງນະຄັບ ກໍເລີຍເຮັດໃຫ້ທາງເຈົ້າໜ້າທີ່ໄທນະຄັບ ຈັບ. ບ່າວລຳກໍບໍ່ແນ່ໃຈວ່າຕ້ອງອີ່ຫຍັງນະ ຕ້ອງໂດນແບລັກລິດນຳບໍ່ ອັນນີ້ບ່າວລຳກໍບໍ່ຮູ້ນະຄັບ ຫຼືວ່າຢູ່ກັບສາມີໄທ ແລະ ສາມີໄທເປີດຮ້ານໃຫ້ເປັນຊື່ສາມີບໍ່ ຫຼືວ່າຈັ່ງໃດ ອັນນີ້ບ່າວລຳກໍບໍ່ຮູ້ນະຄັບ ເພາະວ່າໃນຄລິບນະຄັບ ກໍບໍ່ໄດ້ມີລາຍລະອຽດນະຄັບ ບອກແຄ່ວ່າຈັບສາວລາວແຄ່ນັ້ນເອງນະຄັບ ທີ່ມາຄ້າຂາຍພາຍໃນປະເທດໄທ. ຄືບ່າວລຳກໍຢາກບອກນະ ວ່າຢ່າມາເຮັດ ຢ່າມາທຳແບບນີ້ເດີນະຄັບ ຖ້າໂດນມາແລ້ວມັນເສຍເວລາ ເສຍທຸກຢ່າງ ເຜີໆນະຄັບ ບໍ່ມີສິດທີ່ຈະເຂົ້າມາພາຍໃນປະເທດໄທອີກ. ນີ້ລະ ທີ່ບ່າວລຳຢາກບອກຄົນລາວຫຼາຍໆຄົນ ຖ້າວ່າຕັ້ງໃຈຢາກມາເຮັດງານ ກໍມາທຳງານດ້ວຍຄວາມຊື່ສັດບໍລິສຸດ ຢ່າໄປທຳໃນສິ່ງທີ່ຜິດນະ ເພາະວ່າຖ້າໂດນມາແລ້ວມັນບໍ່ຄຸ້ມນະຄັບ ທັງໂດນປັບ ທັງໂດນຈັບ ເຜີໆໂດນແບລັກລິດບໍ່ໃຫ້ເຂົ້າປະເທດໄທອີກ. ຊິໄປຫາເງິນຢູ່ໃສບາດນີ້? ຢູ່ລາວເຮົາກໍພຽງແຕ່ສ່ຳນັ້ນນະ. ສະນັ້ນແລ້ວ ໄດ້ໜ້ອຍນະຄັບ ກໍຄ່ອຍເກັບຄ່ອຍກຳໄປ ມັນຫາກຊິໄດ້ເອງ. ເຫັນຄົນລາວຫຼາຍໆຄົນນະຄັບ ທີ່ວ່າມາທຳງານຢູ່ໃນປະເທດໄທ ໄດ້ບ້ານໄດ້ລົດກໍຫຼາຍ ຍ້ອນເປັນລູກຈ້າງ ຍ້ອນເປັນລູກນ້ອງ. ສະນັ້ນແລ້ວ ເຮົາມາໃນຖານະແບບໃດ ເຮົາກໍຈົ່ງທຳໃນຖານະແບບນັ້ນ ຢ່າໄປທຳເກີນຂອບເຂດນະ ເພາະມັນໂດນມາແລ້ວມັນບໍ່ຄຸ້ມເສຍນະຄັບ ກັບສິ່ງທີ່ມັນເກີດຂຶ້ນນະ. ພໍ່ແມ່ອ້າຍເອື້ອຍນ້ອງ ບາງຄົນກໍເອົາລູກເຕົ້າໄວ້ຢູ່ບ້ານ ມາທຳງານຫາເງິນ ແລ້ວມາທຳແບບນີ້ ຖືກຕຳຫຼວດຈັບມາ ມັນຄຸ້ມບໍ່ບາດນີ້? ລູກເດ ແມ່ເດນະຄັບ ຜູ້ທີ່ລໍຄອຍຢູ່ທາງບ້ານ ມັນບໍ່ຄຸ້ມຄ່າກັນ. ອັນນີ້ບ່າວລຳກໍຢາກຝາກເຖິງນະ ຢາກຝາກເຖິງຄົນລາວຫຼາຍໆຄົນທີ່ວ່າມາທຳງານຢູ່ໃນປະເທດໄທນະຄັບ ໃຫ້ທຳເທົ່າທີ່ເພິ່ນໃຫ້ທຳ ຖ້ານອກເຂດນັ້ນກໍຢ່າໄປທຳມັນຊະນະຄັບ ຢ່າໄປທຳ ທຳໄດ້ແຄ່ຕອນແລກໆ ແຕ່ພໍມື້ໜຶ່ງນະຄັບ ມີຄົນແຈ້ງ ມີຄົນໄປຕວດເຈີນະຄັບ ກໍໂດນຢູ່ດີ. ເຖິງຕຳຫຼວດໄປຕວດເຈີ ມີເອກະສານຄົບ ກໍຕ້ອງໂດນຢູ່ດີ. ເພາະວ່າຫຍັງນະຄັບ? ເພາະວ່າເປັນອາຊີບທີ່ສະຫງວນ ເປັນອາຊີບທີ່ວ່າຄົນລາວບໍ່ສາມາດທຳໄດ້ນະຄັບ. ໄດ້ໜ້ອຍກໍຄ່ອຍເກັບຄ່ອຍກຳໄປ ສັກມື້ໜຶ່ງມັນຫາກຊິໄດ້ເອງນະ. ອັນນີ້ກໍບ່າວລຳກໍຂໍຝາກເຖິງຄົນລາວຫຼາຍໆຄົນນະຄັບ ຝາກເຖິງແຮງງານລາວເນາະ ຢ່າມາກະທຳໃນສິ່ງທີ່ຜິດນະຄັບ. ຖ້າຕັ້ງໃຈວ່າຢາກມາເຮັດການເຮັດງານຢູ່ໃນປະເທດໄທ ຢາກມາຫາເງິນນະຄັບ ກໍຕັ້ງໃຈເຮັດ ຕັ້ງໃຈທຳຕົງນັ້ນໃຫ້ມັນດີທີ່ສຸດແຫຼະນະຄັບ. ຢ່າໄປເຮັດໃນສິ່ງທີ່ຜິດ ສິ່ງໃດເພິ່ນຫ້າມ ສິ່ງໃດເພິ່ນຫວງ ກໍຢ່າດື້ຢ່າດຶງນະຄັບ ຢ່າໄປຝືນນະ ຢ່າໄປຝືນ ເພາະວ່າມັນຢູ່ໄດ້ບໍ່ນານ. ທຸກວັນນີ້ເຈົ້າໜ້າທີ່ເພິ່ນມີຫຼາຍນະຄັບ. ຄົນລາວເຮົາທຳມະດາເນີ້ຍບໍ່ຮູ້ດອກ ຄືຕຳຫຼວດທຸກວັນເນີ້ຍ ບໍ່ໄດ້ມີແຄ່ຕຳຫຼວດທີ່ວ່າໃສ່ເຄື່ອງແບບນະ. ຮູ້ຈັກບໍ່ຄຳວ່າສາຍຕວດ? ນັກສືບ ຮູ້ຢູ່ບໍ່? ຕຳຫຼວດທຸກວັນເນີ້ຍມີຫຼາຍ ມີຫຼາຍຮູບແບບ. ສະນັ້ນແລ້ວ ຈົ່ງເຂົ້າໃຈໄວ້ດ້ວຍວ່ານະຄັບ ເຮົາມາຢູ່ບ້ານເພິ່ນເມືອງເພິ່ນ ເຮົາກໍຕ້ອງເຄົາລົບກົດລະບຽບກົດໝາຍຂອງເພິ່ນນະຄັບ ຢ່າໄປທຳໃນສິ່ງທີ່ຜິດນະ. ອັນນີ້ບ່າວລຳກໍຂໍຝາກເຖິງແຮງງານລາວຫຼາຍໆຄົນນະຄັບ ຢ່າໄປກະທຳໃນສິ່ງທີ່ຜິດເລີຍເນາະ. ພີ່ນ້ອງຟັງແລ້ວເຫັນກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກກັບພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.